ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນຕົວເມືອງ, ເຊິ່ງໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນຈຳນວນ 68 ໂຄງການຄາດໝາຍ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026. ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜາຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ, ໄຟແດງທາດຫຼວງ. ຮ່ອງນີ້ມັນແຄບ, ເຮົາຊິຂຸດລົງເລິກເທົ່າໃດ? ເຮົາຊິບໍລິຫານຈັດການແນວໃດ? ມັນກວ້າງ, ເຮົາຊິຈັດການແນວໃດ? ຄືຄອງນ້ຳວຽງຈັນນີ້ ເຮົາຕ້ອງໄດ້ອອກແບບ ຄືເພິ່ນໄດ້ກ່າວມາຫັ້ນ ອອກແບບສຸດ ອັນນ່າ 76 ກິໂລ ໃຫ້ພາກສ່ວນໃດເປັນຜູ້ຮັບຜິດຊອບ, ໂດຍສະເພາະແມ່ນຂະແໜງໂຍທາ ຕ້ອງໄດ້ຮັບຜິດຊອບໂດຍກົງວ່າ ໃຫ້ອອກແບບ, ເອົາຄົນມາອອກແບບ. ທາງການນຳພວກເຮົານີ້ຕ້ອງແຈ້ງໃຫ້ວ່າຕ້ອງຮັບຜິດຊອບທັງໝົດ ວຽກກ່ຽວກັບການອອກແບບນີ້, ເອົາຜູ້ຊ່ຽວຊານ, ເອົາຜູ້ດີເດັ່ນທີ່ສຸດໃນໂລກນີ້ ມາໃຫ້ເຂົາເຈົ້າຊ່ວຍ. ຫຼັງຈາກພັດທະນາແລ້ວ ອອກມາເປັນແບບແລ້ວ ຈະມອບໃຫ້ຜູ້ລົງທຶນວ່າ ໂຊນນີ້ເຈົ້າຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ຢຸດຈັດສັນທັງໝົດ, ພວກເຮົາຊິເຮັດວຽກຮ່ວມກັນຫຼາຍຂຶ້ນຕື່ມ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ, ຈະສ້າງແຜນງົບປະມານ ຂໍອະນຸມັດຂັ້ນເທິງພິຈາລະນາໃນແຕ່ລະປີ ເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ແລະ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ບໍດີ. ປະລິນຍາເອກ ໄຊພອນ ບຸນຊູ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍເຈົ້າໜ້າທີ່ກວດກາການຄ້າ ແລະ ຂະແໜງການກ່ຽວຂ້ອງຂອງແຂວງໄຊຍະບູລີ ແລະ ເມືອງໄຊຍະບູລີ ໄດ້ລົງເຄື່ອນໄຫວຊຸກຍູ້ ແລະ ຕິດຕາມກວດກາລາຄາສິນຄ້າທີ່ມີຜົນກະທົບໄວຕໍ່ກັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ຢູ່ທີ່ຕະຫຼາດຮາວຫຸ້ນລາວ ບ້ານສີມຸງຄຸນ ເມືອງໄຊຍະບູລີ ແຂວງໄຊຍະບູລີ. ທັງນີ້ກໍເພື່ອເປັນການຄຸ້ມຄອງ, ຕິດຕາມ, ກວດກາລາຄາສິນຄ້າ ແລະ ຄ່າບໍລິການພາຍໃນເມືອງ ໃຫ້ຖືກຕ້ອງສອດຄ່ອງກັບສະພາບການຕົວຈິງ, ເຮັດໃຫ້ສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້ ແລະ ການຫຼີກເວັ້ນການສວຍໃຊ້ໂອກາດຂຶ້ນລາຄາສິນຄ້າທີ່ບໍ່ສົມເຫດສົມຜົນ. ໃນໄລຍະການສະເຫຼີມສະຫຼອງງານບຸນເທດສະການຕ່າງໆ, ໂດຍສະເພາະແມ່ນງານມະຫະກຳບຸນຊ້າງທີ່ແຂວງໄຊຍະບູລີຈະຈັດຂຶ້ນໃນຕໍ່ໜ້ານີ້, ການລົງເຄື່ອນໄຫວໃນຄັ້ງນີ້ກໍໄດ້ມີການສອບຖາມກ່ຽວກັບລາຄາສິນຄ້າທີ່ຢູ່ໃນບັນຊີຄວບຄຸມ, ເປັນຕົ້ນແມ່ນຊີ້ນໝູ, ຊີ້ນງົວ, ຊີ້ນຄວາຍ, ປາ, ໄຂ່, ໄກ່, ເຂົ້າ ແລະ ພືດຜັກຊະນິດຕ່າງໆ, ລວມທັງສິນຄ້າອຸປະໂພກບໍລິໂພກ ແລະ ສິນຄ້າທົ່ວໄປໃຫ້ເປັນປົກກະຕິ, ບໍ່ໃຫ້ມີການສວຍໃຊ້ໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ. ໃນວັນທີ 28 ມັງກອນ 2026, ພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ມີການສ້າງບົດບັນທຶກມອບຮັບສິນຄ້າທີ່ນຳເຂົ້າບໍ່ຖືກຕ້ອງ ລະຫວ່າງເຈົ້າໜ້າທີ່ພາສີປະຈຳແຂວງອຸດົມໄຊ ກັບຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ເນື່ອງຈາກວ່າ ເຈົ້າໜ້າທີ່ພາສີປະຈຳແຂວງອຸດົມໄຊ ໄດ້ກວດຍຶດສິນຄ້າປະເພດໄຂ່ໄກ່ໄດ້ 45 ແກັດ ຈຳນວນ 16,200 ໜ່ວຍ, ຊຶ່ງເຈົ້າຂອງສິນຄ້າໄດ້ມອບໄຂ່ໄກ່ຈຳນວນດັ່ງກ່າວໃຫ້ເປັນຂອງລັດ ເພື່ອດຳເນີນການຕໍ່ໄປ. ສະນັ້ນ, ເຈົ້າໜ້າທີ່ພາສີປະຈຳແຂວງອຸດົມໄຊ ໄດ້ອອກຂໍ້ຕົກລົງຍຶດໄຂ່ໄກ່ເປັນຂອງລັດ ຕາມຂໍ້ຕົກລົງສະບັບເລກທີ 081/ພສຂ ອສ ລົງວັນທີ 26 ມັງກອນ 2026 ເພື່ອມອບສິນຄ້າໄຂ່ໄກ່ຈຳນວນດັ່ງກ່າວ ໃຫ້ແກ່ຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງອຸດົມໄຊ ເພື່ອດຳເນີນການຕາມລະບຽບກົດໝາຍ. ກ່າວມອບໂດຍທ່ານ ໄຊສົມບູນ ເຕັງເບຍຈື ຫົວໜ້າຂະແໜງສັງລວມ ແລະ ແກ້ໄຂຄະດີພາສີປະຈຳແຂວງອຸດົມໄຊ, ກ່າວຮັບໂດຍທ່ານ ຈັນທອງ ຕະວັນນິກອນ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມ, ໂດຍຊອງໜ້າທ່ານ ບຸນທັນ ພົນສະຫວັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແລະ ພາກສ່ວນກ່ຽວຂ້ອງເປັນສັກຂີພະຍານ. ະບວນທັບນັກກິລາຄົນພິການທີມຊາດລາວ ໄດ້ເດີນທາງເຖິງບ້ານເກີດເມືອງນອນເປັນທີ່ຮຽບຮ້ອຍແລ້ວ ໃນວັນທີ 27 ມັງກອນ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ, ພາຍຫຼັງສ້າງຜົນງານໄດ້ເປັນປະຫວັດສາດໜ້າໃໝ່, ຍາດໄດ້ 18 ຫຼຽນ, ໃນນັ້ນຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ, ລວມ 18 ຫຼຽນ, ຈັດຢູ່ໃນອັນດັບທີ 9 ໃນງານມະຫະກຳກິລາຄົນພິການອາຊຽນຄັ້ງທີ 13 ຫຼື ອາຊຽນພາຣາເກມ 2025 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ. ນຳໂດຍທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ແລະ ໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ມີທ່ານຫົວໜ້າກົມ, ຮອງຫົວໜ້າກົມ, ບັນດາທ່ານຄະນະບໍລິຫານງານຄະນະກຳມະການພາຣາແລມປິກແຫ່ງຊາດລາວ, ຜູ້ໃຫ້ການສະໜັບສະໜູນ ພ້ອມດ້ວຍຄູຝຶກ ແລະ ນັກກິລາຄົນພິການ ຕະຫຼອດຮອດມວນຊົນຊາວລາວ ຮ່ວມສະແດງຄວາມຍິນດີ. ໂອກາດນີ້ ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ໄດ້ໃຫ້ສຳພາດວ່າ, ເນື່ອງໃນໂອກາດເຂົ້າຄະນະກິລາທີມຊາດລາວເຂົ້າຮ່ວມແຂ່ງຂັນງານມະຫະກຳກິລາຄັ້ງທີ 13 ທີ່ລາຊະອານາຈັກໄທເປັນເຈົ້າພາບນີ້ ຖືວ່າຜົນງານໄດ້ລື່ນຄາດໝາຍ ໃນຄາດໝາຍທີ່ວາງໄວ້ເບື້ອງຕົ້ນກ່ອນຈະເຂົ້າຮ່ວມງານດັ່ງກ່າວນັ້ນ ແມ່ນຄະນະກິລາທີມຊາດລາວເນາະ ສູ້ຊົນຍາດໄດ້ຜົນງານ ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ຫ້າຫຼຽນທອງ. ແຕ່ໃນຜົນງານຕົວຈິງປາກົດອອກມານັ້ນ ແມ່ນຄະນະນັກກິລາທີມຊາດລາວສາມາດຍາດໄດ້ລື່ນຄາດໝາຍ ຄືໄດ້ຫຼຽນຄຳ ສອງຫຼຽນຄຳ, ຫ້າຫຼຽນເງິນ, 11 ຫຼຽນທອງ. ຖືວ່າສະຫຼຸບແລ້ວແມ່ນແຕ່ລະຫຼຽນແມ່ນໄດ້ລື່ນຄາດໝາຍເກືອບເທົ່າຕົວ. ທັງໝົດນີ້ກໍຍ້ອນພັກ ແລະ ລັດຖະບານ ກໍຄືຄະນະນຳທຸກທ່ານໄດ້ຊີ້ນຳນຳພາຢ່າງໃກ້ຊິດ ແລະ ຕອບສະໜອງງົບປະມານ, ສິ່ງເອື້ອອຳນວຍຄວາມສະດວກໃຫ້ການຊີ້ນຳຕະຫຼອດມາ, ຈຶ່ງສາມາດໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ກະໂດຍສະເພາະແມ່ນລື່ນຄາດໝາຍ. ໄດ້ສອງຫຼຽນຄຳນີ້ແມ່ນຫຼຽນຄຳປະຫວັດສາດທຳອິດ ຢູ່ໃນ 12 ຄັ້ງຜ່ານມາ ບໍ່ເຄີຍໄດ້ຮັບຫຼຽນຄຳ, ແຕ່ຄັ້ງທີ 13 ນີ້ເອີ້ນວ່າແມ່ນສອງຫຼຽນຄຳປະຫວັດສາດທີ່ນັກກິລາທີມຊາດລາວຍາດໄດ້ ກໍຄືນັກກິລາຄົນພິການຍິງປືນ ປະເພດກິລາຍິງປືນ ແລະ ປະເພດກິລາຟັນດາບ ເປັນປະເພດກິລາສ້າງຕັ້ງໃໝ່ ແຕ່ຍາດໄດ້ສອງຫຼຽນຄຳ ເຖິງເປັນປະຫວັດສາດນີ້. ໄດ້ຜົນງານທັງໝົດນີ້ ກໍຍ້ອນວ່າເນາະ ຄະນະນຳທຸກຂັ້ນເນາະ ກໍຄືກະຊວງສຶກສາທິການ ແລະ ກິລາ ໄດ້ຊີ້ນຳຢ່າງໃກ້ຊິດ ໄດ້ຕອບສະໜອງທາງດ້ານງົບປະມານ, ສິ່ງເອື້ອອຳນວຍຄວາມສະດວກ. ອັນທີສອງ ອັນສຳຄັນກໍແມ່ນໄດ້ການປະກອບສ່ວນຈາກບໍລິສັດ, ຫ້າງຮ້ານ ແລະກະນັກທຸລະກິດຈຳນວນໜຶ່ງ, ໂດຍສະເພາະແມ່ນສະຫະພັນກິລາແຕ່ລະປະເພດ ໄດ້ສຸມເຫື່ອ, ສຸມແຮງ, ສຸມຈິດສຸມໃຈປະກອບສ່ວນເນາະ ທາງດ້ານສະຕິປັນຍາ ແລະກະທາງດ້ານທຶນຮອນໃຫ້ແກ່ນັກກິລາຂອງຕົນແຕ່ລະປະເພດ. ອັນສຳຄັນທີ່ສຸດລະແມ່ນກອງເລຂາຂອງພວກເຮົາ, ໂດຍສະເພາະແມ່ນກົມກິລາມວນຊົນ ພະລະສິລະປະ ເປັນໃຈກາງໃນການປະສານງານ, ໃຈກາງໃນການຈັດຕັ້ງປະຕິບັດ ເພື່ອສາມາດຂັບເຄື່ອນການກະກຽມຄວາມພ້ອມ ແລະກະການເຂົ້າຮ່ວມແຂ່ງຂັນ ສາມາດຍາດໄດ້ຜົນງານດັ່ງກ່າວໄດ້ລື່ນຄາດໝາຍ. ອັນທີ່ສຳຄັນທີ່ຂາດບໍ່ໄດ້ກໍແມ່ນຄືຄູ່ຮ່ວມມືຂອງພວກເຮົາຢູ່ໃນອົງການຈັດຕັ້ງກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນຈຳນວນໜຶ່ງ, ເຮັດໃຫ້ການຝຶກແອບຝຶກຊ້ອມ, ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານເຕັກນິກວິຊາການ, ພວກເຮົາຈຶ່ງສາມາດຍາດໄດ້ຜົນງານດັ່ງກ່າວ. ແລະ ໃນນີ້ ຄູຝຶກ ນັກກິລາເອງ ກໍສຸມຈິດສຸມໃຈໃສ່ ດ້ວຍນ້ຳໃຈຕໍ່ສູ້ຂອງນັກກິລາເນາະ ໄດ້ສູ້ຊົນບາກບັ່ນເນາະ ສູ້ຈົນນາທີສຸດທ້າຍຂອງຄູ່ແຂ່ງຂອງພວກເຮົາກໍສາມາດຍາດໄດ້ ທັງໝົດແມ່ນຄາດໝາຍລວມຫັ້ນແມ່ນ 9 ຫຼຽນ ດຽວນີ້ເຮົາໄດ້ 18 ຫຼຽນ ທັງໝົດໃນສາມປະເພດຫັ້ນ. ໃນສຸດທ້າຍນີ້ ກໍຂໍຂອບໃຈນຳພັກລັດ ກໍຄືຄະນະນຳການຈັດຕັ້ງທຸກພາກສ່ວນ ໂດຍສະເພາະສະຫະພັນກິລາທຸກປະເພດ, ຄະນະນຳຄູຝຶກ, ນັກກິລາທີ່ໄດ້ປະກອບສ່ວນຢ່າງຈິງຈັງ, ແຂງແຮງ, ດ້ວຍຈິດໃຈບຸກທະລຸຢ່າງຕັ້ງໜ້າ ແລະ ຢູ່ໃນໂອກາດໜ້ານີ້ ໃນແຜນສະເພາະ ຈຸດສຸມສະເພາະໜ້ານີ້ ແມ່ນອັນທີໜຶ່ງ ແລະ ແມ່ນຄະນະກຳມະການພາຣາລິມປິກ ກໍຄືກິລາເນາະ ນັກກິລາທີມຊາດຂອງພວກເຮົາຈະໄດ້ສືບຕໍ່ປັບປຸງ ຂໍ້ໃດທີ່ເຮົາຍັງມີຊ່ອງວ່າງ ຂໍ້ໃດທີ່ເຮົາຍັງມີຈຸດອ່ອນ ພວກເຮົາຈະປັບປຸງ ປ່ຽນແປງໃຫ້ຫັນປ່ຽນແປງໃໝ່ ຫັນປ່ຽນໃໝ່ທີ່ຕັ້ງໜ້າ ເພື່ອຍາດໄດ້ຜົນງານໃໝ່ໃຫຍ່ກວ່າເກົ່າ. ພ້ອມນີ້ ທ່ານ ສິບປະກອນ ພົມມະວົງສາ ປະທານສະຫະພັນຍິງປືນຄົນພິການແຫ່ງຊາດລາວ ຍັງໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ເປົ້າໝາຍຂອງການພັດທະນານັກກິລາຕື່ມວ່າ. ສະບາຍດີ, ຂ້າພະເຈົ້າເນາະ ທ້າວ ສິບປະກອນ ພົມມະວົງສາ ໃນນາມປະທານສະຫະພັນຍິງປືນຄົນພິການແຫ່ງຊາດລາວເນາະ ກໍມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ວ່າສາມາດນຳທັບນັກກິລາຍິງປືນຄົນພິການແຫ່ງຊາດລາວເຮົາ ສາມາດຍາດເອົາໄດ້ໜຶ່ງຫຼຽນຄຳເນາະ ແລ້ວກໍສາມຫຼຽນທອງແດງ ຖືວ່າເປັນຫຼຽນທີ່ພາກພູມໃຈ ແລ້ວກໍເປັນຫຼຽນຄັ້ງປະຫວັດສາດໃນພາຣາເກມເນາະ. ໃນຄັ້ງນີ້ເນາະ ການແຂ່ງຂັນພາຣາເກມເນາະ ຢູ່ທີ່ປະເທດໄທ ຢູ່ທີ່ນະຄອນລາຊະສີມາຄັ້ງນີ້ ກໍແມ່ນວ່າເຮົາໄດ້ຄວາມຮ່ວມມືຮ່ວມແຮງຮ່ວມໃຈກັບນັກກິລາ ແລະ ຄູຝຶກເນາະ ໂດຍສະເພາະກໍແມ່ນນັກກິລາເຮົາແມ່ນມຸ່ງໝັ້ນເນາະ ເພື່ອຈະຍາດແຍ່ງເອົາຫຼຽນຄຳ ເພື່ອໃຫ້ມັນເປັນຫຼຽນທີ່ສຳຄັນທີ່ສຸດຂອງປະເທດຊາດເນາະ. ແລ້ວກໍອີກຢ່າງໜຶ່ງກໍ ກ່ອນອື່ນເນາະ ກ່ອນຈະມາຮອດປັດຈຸບັນນີ້ໄດ້ ກໍຍ້ອນວ່າມີການຊີ້ນຳນຳພາເນາະ ຈາກພັກລັດ ກໍຄືຄະນະກົມ ຫຼື ປະທານພາຣາລິມປິກເນາະ. ແລ້ວກໍອີກຢ່າງໜຶ່ງກໍຂໍຂອບໃຈທາງປະເທດໄທໃຫ້ການຊ່ວຍເຫຼືອ ທີ່ວ່າໃຫ້ນັກກິລາເຮົາໄດ້ໄປເກັບໂຕເນາະ ເພື່ອຝຶກຊ້ອມຍິງປືນຢູ່ທີ່ປະເທດໄທເນາະ. ແລ້ວກໍທາງສະຫະພັນຍິງປືນຄົນພິການແຫ່ງຊາດລາວ ກໍຈະຂໍສືບຕໍ່ເນາະ ອັນພາລະກິດອັນເດັ່ນທີ່ມີຜົນເດັ່ນເນາະ ແລ້ວກະຈະສ້າງໃຫ້ນັກກິລາຍິງປືນຄົນພິການເຮົານີ້ເນາະ ກ້າວໄປສູ່ສາກົນໃຫ້ໄດ້. ແລະ ອີກຢ່າງໜຶ່ງເນາະ ກະນັກກິລາທີມຊາດເນາະ ທີ່ວ່າຈະກະກຽມເຂົ້າຮ່ວມການແຂ່ງຂັນເນາະ ຄັ້ງທີ 14 ເຊິ່ງມາເລເຊຍເປັນເຈົ້າພາບນີ້ເນາະ ທາງສະຫະພັນຍິງປືນກໍມີແຜນວ່າຈະມີການຝຶກຊ້ອມເນາະ ເພື່ອໃຫ້ມັນເປັນອາຊີບ ເພື່ອໃຫ້ມັນເປັນແຮງຈູງໃຈ ຫຼື ແຮງບັນດານໃຈໃຫ້ກັບນ້ອງໆຄົນພິການ ທີ່ວ່າຄິດ ທີ່ວ່າຍັງດ້ອຍໂອກາດຢູ່ເນາະ ໃຫ້ມີການເທົ່າທຽມກັບຄົນທົ່ວໄປໃນສັງຄົມເນາະ. ໂອກາດດຽວກັນນີ້ກໍຍັງໄດ້ສຳພາດ ທ້າວ ໄຊສະຫວັນ ມະຫາໄຊ ນັກກິລາຍິງປືນຄົນພິການທີມຊາດລາວ ທີ່ສາມາດຍາດໄດ້ຫຼຽນຄຳຄັ້ງນີ້ໃຫ້ຮູ້ວ່າ. ສະບາຍດີ, ຂ້າພະເຈົ້າຊື່ທ້າວ ສະເຫຼີມໄຊ ໄຊຍະສິດ, ນັກກິລາຟັນດາບ. ມື້ນີ້ກໍຮູ້ສຶກດີອົກດີໃຈຫຼາຍທີ່ຕົນເອງສາມາດສ້າງຊື່ສຽງໃຫ້ແກ່ປະເທດຊາດ ທີ່ສາມາດຍາດມາໄດ້ໜຶ່ງຫຼຽນຄຳ ແລ້ວກໍສອງຫຼຽນທອງແດງ. ໃນຕໍ່ໜ້າກໍມີແຜນພັດທະນາຕົວເອງ ກໍຄືພັດທະນາໃຫ້ມັນດີຂຶ້ນກວ່າເກົ່າເລື້ອຍໆ ທີ່ພັດທະນາໃຫ້ກ້າວໄປສູ່ລະດັບເອຊຽນ ຫຼືວ່າກ້າວໄປສູ່ລະດັບທີ່ມັນສູງສຸດທີ່ສຸດ. ຢາກຝາກຂອບໃຈພໍ່ແມ່ພີ່ນ້ອງ, ຝາກຂອບໃຈໂຄ້ດ, ຝາກຂອບໃຈໝູ່ເພື່ອນທີ່ສົ່ງແຮງໃຈ, ສົ່ງເຊຍເຮົາ ຈົນສາມາດຍາດຜົນງານອັນດັບໜຶ່ງມາໄດ້. ຂໍຂອບໃຈ. ຫຼັງຈາກການຕ້ອນຮັບຢ່າງອົບອຸ່ນທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລ້ວ, ຄະນະນຳລວມໄປເຖິງບັນດາຄູຝຶກ ແລະ ນັກກິລາ ກໍຍັງໄດ້ເດີນທາງເພື່ອໄປກາບໄຫວ້ສັກກາລະບູຊາຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບໍລິສັດດັ່ງກ່າວ ໂດຍການເຂົ້າຮ່ວມຂອງພັນໂທ ບຸນທົມ ດວງມະນີ ຮອງຫົວໜ້າຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ, ມີພະນັກງານວິຊາການ ພ້ອມດ້ວຍພະນັກງານພາຍໃນບໍລິສັດດັ່ງກ່າວເຂົ້າຮ່ວມ. ພັນຕີ ກັນຫາ ສີສຸວັນ ຮອງຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ກ່າວຈຸດປະສົງໃນການຝຶກອົບຮົມໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້ໃນການນຳໃຊ້ໄຟຟ້າໄພຈາກອາຍແກັສ ແລະ ເພີ່ມທະວີສະຕິໃນການສະກັດກັ້ນຕ້ານອັກຄີໄພ ແລະ ຕ້ານອັກຄີໄພ ເພື່ອໃຫ້ຄະນະຮັບຜິດຊອບ ແລະ ພະນັກງານນຳເອົາຄວາມຮູ້, ຫຼັກການ, ວິທີການໄປນຳໃຊ້ເຂົ້າໃນການປົກປ້ອງສິດຜົນປະໂຫຍດ, ຫຼີກລ່ຽງຈາກການເກີດອັກຄີໄພທີ່ອາດຈະເກີດຂຶ້ນ ເພື່ອຄວາມປອດໄພ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມກັນນັ້ນ ກໍໄດ້ອະທິບາຍຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານອັກຄີໄພ, ວິທີປະຕິບັດເມື່ອເກີດອັກຄີໄພ, ການເອົາຕົວລອດຈາກການເກີດອັກຄີໄພ, ການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກສະຖານທີ່ເກີດເຫດ, ການປ້ອງກັນສະຖານທີ່ເກີດເຫດ, ພ້ອມທັງອະທິບາຍວິທີການນຳໃຊ້ອຸປະກອນຂັ້ນຕອນພື້ນຖານໃນການດັບມອດໄຟໃນຂັ້ນຕອນເບື້ອງຕົ້ນ ເຊັ່ນ ຜົງເຄມີແຫ້ງ, ການນຳໃຊ້ນ້ຳດັບໄຟ, ເຄມີໂຟມ, ທາດອາຍບໍ່ຕິດໄຟ, ການກວດກາບັ້ງມອດໄຟ, ລະບົບສຽງສັນຍານເຕືອນໄພ ແລະ ລະບົບນ້ຳປະປາທີ່ຕິດຕັ້ງຕາມຈຸດຕ່າງໆ ໃຫ້ຢູ່ໃນສະພາບພ້ອມໃຊ້ງານຢູ່ສະເໝີ ແລະ ໄດ້ສາທິດການນຳໃຊ້ອຸປະກອນມອດໄຟຂັ້ນພື້ນຖານ, ການຈຳລອງເວລາມີເຫດເກີດໄຟໄໝ້ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຊົມໃນການນຳໃຊ້ບັ້ງມອດໄຟ, ການມອດໄຟຈາກຖັງແກັສ, ການສະກັດກັ້ນ ແລະ ມອດໄຟຂັ້ນພື້ນຖານ ກ່ອນເຈົ້າໜ້າທີ່ດັບເພີງມາຊ່ວຍຢ່າງປອດໄພ. ພິທີປິດງານດັ່ງກ່າວຈັດຂຶ້ນໃນຕອນແລງວັນທີ 26 ມັງກອນ 2026 ທີ່ສະໜາມກິລາ 80 ພັນສາ ນະຄອນລາຊະສີມາ ປະເທດໄທ, ພາຍຫຼັງດຳເນີນມາແຕ່ວັນທີ 20 ມັງກອນຜ່ານມາ. ໂອກາດດັ່ງກ່າວ, ຮ້ອຍໂທ ນາຍະນົກ ພິລົມພັກດີ ປະທານຄະນະກຳມະການພາລາເກມປີກແຫ່ງປະເທດໄທ ຍັງໄດ້ເຂົ້າຮ່ວມໃນການມອບທຸງອາຊຽນພາລາເກມໃຫ້ແກ່ປະເທດມາເລເຊຍ ຮັບກຽດເປັນເຈົ້າພາບໃນຄັ້ງຕໍ່ໄປ ຈະໄດ້ຈັດຂຶ້ນໃນເດືອນຕຸລາ 2027. ຕາງໜ້າຝ່າຍລາວເຂົ້າຮ່ວມມີທ່ານນາງ ຄັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ. ໃນພິທີປິດງານກິລາດັ່ງກ່າວ, ຖືທຸງຊາດລາວນຳຂະບວນເດີນສວນສະໜາມຂອງທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຄົນພິການທີມຊາດລາວ ຜູ້ສ້າງຜົນງານຄວ້າຫຼຽນຄຳ ແລະ ຫຼຽນທອງປະຫວັດສາດໃນອາຊຽນພາລາເກມ 2025 ໂດຍມີທ່ານ ລັດຖະໄຊ ອິນທະວົງ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ທັງເປັນຮອງຄະນະນຳພາທັບນັກກິລາຄົນພິການລາວ, ນຳຄະນະນັກກິລາລາວກ້າວເຂົ້າສູ່ສະໜາມ. ການແຂ່ງຂັນກິລາຄົນພິການອາຊຽນຄັ້ງທີ 13 ປີນີ້ ມີນັກກິລາຈາກ 10 ຊາດອາຊຽນເຂົ້າຮ່ວມ 1,166 ຄົນ. ໃນນັ້ນບໍ່ມີພຽງແຕ່ປະເທດກຳປູເຈຍທີ່ຂໍຖອນຕົວ ແລະ ມີການຊິງໄຊຫຼຽນຄຳທັງໝົດ 493 ຫຼຽນຈາກ 19 ປະເພດກິລາ ແລະ ມີການສາທິດກິລາສອງປະເພດຄື ກິລາອີສະປອດ ແລະ ແລ່ນບານສະເພາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົ່ງນັກກິລາເຂົ້າຮ່ວມທັງໝົດ 160 ກວ່າຄົນຈາກ 12 ປະເພດກິລາ. ຜ່ານການແຂ່ງຂັນ, ຜົນປາກົດວ່າເຈົ້າຫຼຽນຄຳເປັນຂອງເຈົ້າພາບໄທ, ຍາດໄດ້ 175 ຫຼຽນຄຳ, 155 ຫຼຽນເງິນ ແລະ 157 ຫຼຽນທອງ. ອັນດັບທີສອງ ອິນໂດເນເຊຍ ຍາດໄດ້ 135 ຫຼຽນຄຳ, 143 ຫຼຽນເງິນ ແລະ 114 ຫຼຽນທອງ. ອັນດັບທີສາມ ມາເລເຊຍ ຍາດໄດ້ 64 ຫຼຽນຄຳ, 64 ຫຼຽນເງິນ ແລະ 73 ຫຼຽນທອງ. ທີສີ່ ຟີລິບປິນ ຍາດໄດ້ 45 ຫຼຽນຄຳ, 37 ຫຼຽນເງິນ ແລະ 52 ຫຼຽນທອງ. ທີຫ້າ ຫວຽດນາມ ຍາດໄດ້ 38 ຫຼຽນຄຳ, 48 ຫຼຽນເງິນ ແລະ 58 ຫຼຽນທອງ. ສ່ວນອັນດັບທີຫົກ ມຽນມາ ຍາດໄດ້ 20 ຫຼຽນຄຳ, 17 ຫຼຽນເງິນ ແລະ 20 ຫຼຽນທອງ. ທີເຈັດ ສິງກະໂປ ຍາດໄດ້ 13 ຫຼຽນຄຳ, 7 ຫຼຽນເງິນ ແລະ 9 ຫຼຽນທອງ. ທີແປດ ຕີມໍເລສເຕ ຍາດໄດ້ 3 ຫຼຽນຄຳ, 1 ຫຼຽນເງິນ ແລະ 1 ຫຼຽນທອງ. ອັນດັບທີເກົ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາດໄດ້ 2 ຫຼຽນຄຳ, 5 ຫຼຽນເງິນ ແລະ 11 ຫຼຽນທອງ ແລະ ອັນດັບທີ 10 ບຣູໄນ ຍາດໄດ້ 1 ຫຼຽນຄຳ, 3 ຫຼຽນເງິນ ແລະ 2 ຫຼຽນທອງ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ, ທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳ, ທ່ານ ສຸນີ ນາມະບົວດີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສາລະວັນ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ອົງການທຽບເທົ່າ, ຄູຝຶກ, ນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸນີ ນາມະບົວດີ ໄດ້ຜ່ານບົດສະຫຼຸບ ກ່ຽວກັບການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນປີ 2025 ເຊິ່ງໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນໃນແປດສະຫະພັນ 14 ປະເພດກິລາ ເຊັ່ນ ກິລາແລ່ນລານ ມີ 30 ລາຍການ, ມວຍຍິງຊາຍປະເພດມວຍສາກົນ, ມວຍລາວ, ມວຍປ້ຳ, ມວຍປັນຈັກສີລັດ, ຄາຣາເຕໂດ, ວູຊູ, ເທຄວັນໂດ, ກິລາໝາກແລ່, ບານເຕະ, ເປຕັງ, ກອຟ, ຍົກນ້ຳໜັກ ແລະ ກິລາເຮືອຊ່ວງ. ຜ່ານການເຂົ້າຮ່ວມການແຂ່ງຂັນ ສາມາດຍາດໄດ້ຫຼຽນທັງໝົດ 34 ຫຼຽນ, ໃນນັ້ນຫຼຽນຄຳຫົກຫຼຽນ, ຫຼຽນເງິນ 12 ຫຼຽນ ແລະ ຫຼຽນທອງ 16 ຫຼຽນ. ຫຼຽນໄດ້ຈາກກິລາມວຍ ຫົກຫຼຽນຄຳ, 11 ຫຼຽນເງິນ, 12 ຫຼຽນທອງ, ລວມ 29 ຫຼຽນ. ສຳລັບການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 4 ແຂວງສາລະວັນ ສາມາດຍາດໄດ້ທັງໝົດ 10 ຫຼຽນ, ໃນນັ້ນຫຼຽນຄຳສີ່ຫຼຽນ, ຫຼຽນເງິນສອງຫຼຽນ ແລະ ຫຼຽນທອງສີ່ຫຼຽນ. ໃນສອງລາຍການແຂ່ງຂັນໃຫຍ່ໃນຄັ້ງນີ້ ໂດຍສະເພາະງານມະຫະກຳກິລາແຫ່ງຊາດຄັ້ງທີ 12 ແຂວງສາລະວັນຖືກຈັດຢູ່ອັນດັບທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຖືກຈັດຢູ່ອັນດັບທີ 10 ຂອງຕາຕະລາງສະຫຼຸບຫຼຽນໃນທົ່ວປະເທດ. ນອກຈາກນັ້ນໄດ້ຕີລາຄາໃນດ້ານການກະກຽມກ່ອນເຂົ້າຮ່ວມການແຂ່ງຂັນ, ດ້ານງົບປະມານໃນການນຳໃຊ້ໃນງານມະຫະກຳທັງສອງລາຍການ, ທັງດ້ານດີ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ຕື່ມອີກ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຂັ້ນແຂວງ, ຂັ້ນປະທານສະມາຄົມກິລາກາຍະກຳ ໃຫ້ກົມກອງບຸກຄົນ ແລະ ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນໃນວຽກງານໃນຄັ້ງນີ້. ທັງໄດ້ມີການມອບເງິນອັດສີດ ແລະ ໃບຍ້ອງຍໍໃຫ້ກັບນັກກິລາທີ່ໄດ້ຮັບຫຼຽນທອງ, ຫຼຽນເງິນ ແລະ ຫຼຽນຄຳ, ທັງຄູຝຶກ, ບຸກຄົນ, ກົມກອງທີ່ມີຜົນງານໃນການປະກອບສ່ວນດ້ານເຫື່ອແຮງ, ສະຕິປັນຍາ ແລະ ການສະໜັບສະໜູນທຶນເຂົ້າໃນການຊຸກຍູ້ສົ່ງເສີມທັບນັກກິລາເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີໄດ້ຈັດຂຶ້ນໃນວັນທີ 26 ມັງກອນ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັງນິລັນ ຄຳພັນເພັງ ປະທານສະພາປະຊາຊົນແຂວງໄຊຍະບູລີ, ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ທ່ານ ຄຳຫຼ້າ ຜິວວັນນາ ເລຂາພັກເມືອງໄຊຍະບູລີ, ມີເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ 11 ເມືອງ, ມີຫົວໜ້າ, ຮອງຫົວໜ້າພະແນກການຂອງແຂວງ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນ 16 ບ້ານເຂົ້າຮ່ວມ. ໃນພິທີ, ທ່ານ ຈັນເພັງ ອູ່ທອງຄຳ ປະທານຄະນະກຳມະການປົກຄອງເມືອງໄຊຍະບູລີ ໄດ້ຂຶ້ນລາຍງານການກະກຽມສ້າງຕັ້ງຕາແສງນາລາທ່າເດື່ອ ເມືອງໄຊຍະບູລີ ແຂວງໄຊຍະບູລີ, ເຊິ່ງທ່ານໄດ້ກ່າວວ່າ ເຂດສ້າງຕັ້ງຕາແສງນາລາທ່າເດື່ອ ເປັນເຂດພູພຽງກວມເອົາ 60 ສ່ວນຮ້ອຍ, ເຂດພູດອຍກວມເອົາ 40 ສ່ວນຮ້ອຍ, ມີເນື້ອທີ່ທັງໝົດ 57 ລ້ານກິໂລຕາແມັດ, ປະກອບມີ 16 ບ້ານ, 236 ໜ່ວຍຄອບຄົວ, 2,395 ຄອບຄົວ, ມີພົນລະເມືອງ 12,672 ຄົນ, ຍິງ 6,160 ຄົນ, ປະກອບມີແປດເຜົ່າ. ໂຄງປະກອບການຈັດຕັ້ງຂອງຕາແສງນາລາທ່າເດື່ອປະກອບມີຫ້າໜ່ວຍງານ. ຈາກນັ້ນກໍໄດ້ຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການຍຸບບ້ານໃຫຍ່ພັດທະນານາລາ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງຂອງເມືອງໄຊຍະບູລີ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຄະນະຄຸ້ມຄອງບໍລິຫານຊຸມຊົນສີ່ຊຸມຊົນ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການຍຸບຄະນະພັກຮາກຖານນາລາ ແລະ ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການສ້າງຕັ້ງອົງຄະນະພັກຕາແສງນາລາທ່າເດື່ອ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການສ້າງຕັ້ງສີ່ໜ່ວຍພັກ ຂຶ້ນກັບຄະນະພັກຕາແສງ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການຄະນະພັກຕາແສງ, ຄະນະປະຈຳພັກ, ເລຂາ, ຮອງເລຂາ ແລະ ຮອງປະທານຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະໜ່ວຍພັກຊຸມຊົນ ທີ່ຂຶ້ນກັບຄະນະພັກຕາແສງນາລາທ່າເດື່ອ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງປະທານ, ຮອງປະທານ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງນາລາທ່າເດື່ອ, ເຊິ່ງປະກອບມີທ່ານ ເພັດມັງກອນ ສີວິໄລ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງນາລາທ່າເດື່ອ, ທ່ານ ສົມພິດ ສິງສະຖິດ ແລະ ພັນຕີ ຈິດຕະພອນ ແສງຂັນຫຼ້າ ເປັນຮອງປະທານ. ຈາກນັ້ນກໍໄດ້ມອບລົດຈັກ, ຄອມພິວເຕີໃຫ້ຕາແສງນາລາທ່າເດື່ອ ແລະ ມອບໂທລະໂຄ່ງໃຫ້ໂຮງຮຽນ ມສ ນາລາ. ພ້ອມນີ້ກໍໄດ້ຮ່ວມພິທີຫຼັນຄ້ອງເກົ້າບາດ, ເປີດປ້າຍເພື່ອປະກາດການສ້າງຕັ້ງຕາແສງນາລາທ່າເດື່ອຢ່າງເປັນທາງການ. ຄອນຫຼວງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ທີ່ສະຖາບັນເລືອດແຫ່ງຊາດ ໂດຍການເປັນປະທານຂອງ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ມີຄູອາຈານຈາກໂຮງຮຽນໃນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດກອງປະຊຸມຄັ້ງນີ້ ເພື່ອເປັນການສະຫຼຸບການເຄື່ອນໄຫວປຸກລະດົມຂົນຂວາຍຜູ້ບໍລິຈາກເລືອດ ຮ່ວມກັບພາກສ່ວນມັດທະຍົມສຶກສາປີ 2025 ຜ່ານມາ ເພື່ອສັງເກດຕີລາຄາສະພາບຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ທີ່ຈະໄດ້ເອົາໃຈໃສ່ໃນຕໍ່ໜ້າ. ວາງແຜນການແບບມີສ່ວນຮ່ວມ ເພື່ອໃຫ້ມີປະຕິທິນອອກຮັບບໍລິຈາກເລືອດຕະຫຼອດປີ, ຮັບຮອງເອົາແຜນປະຈຳປີ 2026 ແລະ ຕົວເລກຄາດໝາຍສູ້ຊົນຮ່ວມກັນ. ສຳລັບຜົນງານໃນປີ 2025 ຜ່ານມາ ແມ່ນໄດ້ອອກຮັບບໍລິຈາກເລືອດຮ່ວມກັບພາກສ່ວນໂຮງຮຽນມັດທະຍົມ ແລະ ເຂົ້າຮ່ວມກິດຈະກຳບໍລິຈາກເລືອດໃນວັນສຳຄັນຕ່າງໆ ແປດຄັ້ງ, ມີຜູ້ເຂົ້າຮ່ວມທັງໝົດ 5,000 ເທື່ອຄົນ, ຜູ້ບໍລິຈາກເລືອດໄດ້ 2,584 ເທື່ອຄົນ. ຖ້າທຽບໃສ່ແຜນການແມ່ນປະຕິບັດໄດ້ 58% ຂອງແຜນການ, ຄາດໝາຍ 4,726 ຖົງ. ສຳລັບທິດທາງແຜນການປີ 2026 ພວກເຮົາຄາດຄະເນອອກຮັບບໍລິຈາກເລືອດໃຫ້ໄດ້ 10 ຄັ້ງ, ຄົນເຂົ້າຮ່ວມໃຫ້ໄດ້ 8,000 ເທື່ອຄົນ, ຜູ້ບໍລິຈາກເລືອດໃຫ້ໄດ້ 4,200 ເທື່ອຄົນ, ເຂົ້າຮ່ວມກິດຈະກຳບໍລິຈາກເລືອດໃນວັນສຳຄັນຕ່າງໆ ຫົກຄັ້ງ, ອົບຮົມຊາວໜຸ່ມປະຊຸມຮ່ວມອາສາສະໝັກບໍລິຈາກເລືອດໃຫ້ໄດ້ໜຶ່ງຫາສອງຄັ້ງ. ກອງປະຊຸມຄັ້ງນີ້ຍັງໄດ້ເປັນເອກະພາບກັນໃນການປຸກລະດົມບໍລິຈາກເລືອດໃນໂຮງຮຽນຕາມທິດທາງແຜນການ ແລະ ຄາດໝາຍສູ້ຊົນທີ່ກຳນົດໄວ້. ໃນນີ້ ປີ 2026 ໃຫ້ເປັນຂະບວນການທີ່ຟົດຟື້ນ ແລະ ເພື່ອປະກອບສ່ວນໃນການຕອບສະໜອງເລືອດ ເພື່ອກອບກູ້ເອົາຊີວິດຂອງຄົນເຈັບທີ່ຕ້ອງການຢູ່ຕາມໂຮງໝໍຕ່າງໆ. ຈາກນັ້ນກໍໄດ້ມອບໃບຍ້ອງຍໍໃຫ້ກັບບັນດາໂຮງຮຽນທີ່ປະກອບສ່ວນເຂົ້າໃນການປຸກລະດົມຂົນຂວາຍຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນຕື່ມອີກ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານມະຫະກຳການທ່ອງທ່ຽວອາຊຽນ ປະກອບມີກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 29, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກສາມ ສປ ຈີນ, ຍີ່ປຸ່ນ ແລະ ສ ເກົາຫຼີ ຄັ້ງທີ 25, ກອງປະຊຸມລັດຖະມົນຕີການທ່ອງທ່ຽວອາຊຽນ-ອິນເດຍຄັ້ງທີ 13 ແລະ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນ-ຣັດເຊຍຄັ້ງທີ 5, ກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນ, ບັນດາກອງປະຊຸມປິ່ນອ້ອມ ແລະ ວຽກງານວາງສະແດງການທ່ອງທ່ຽວອາຊຽນ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນນີ້ ທີ່ເຊບູ ປະເທດຟີລິບປິນ, ພາຍໃຕ້ຄຳຂວັນ ຮ່ວມກັນນຳທາງສູ່ອະນາຄົດອາຊຽນ. ໃນກອງປະຊຸມຍັງໄດ້ຮັບຟັງການລາຍງານຂອດການຈັດຕັ້ງປະຕິບັດບັນດາກິດຈະກຳການທ່ອງທ່ຽວທີ່ຫຼາກຫຼາຍ ຕາມຂອບການຮ່ວມມືອາຊຽນ, ອາຊຽນບວກສາມ, ອາຊຽນບວກອິນເດຍ, ອາຊຽນບວກຣັດເຊຍ, ອາຊຽນຄູ່ກັບຮ່ວມເຈລະຈາ ແລະ ບັນດາອົງການຈັດຕັ້ງສາກົນທີ່ພົ້ນເດັ່ນແມ່ນ ຜົນສຳເລັດຂອງການຈັດຕັ້ງປະຕິບັດແຜນຍຸດທະສາດການທ່ອງທ່ຽວອາຊຽນໄລຍະ 5 ປີທີ່ຜ່ານມາ, ເຊິ່ງໄດ້ຊ່ວຍເສີມສ້າງສະຖານະຂອງອາຊຽນໃຫ້ເປັນຈຸດໝາຍປາຍທາງທ່ອງທ່ຽວທີ່ມີຄຸນນະພາບ ແລະ ຜົນສຳເລັດທີ່ໂດດເດັ່ນ ປະກອບມີ ການນຳໃຊ້ມາດຕະຖານທ່ອງທ່ຽວອາຊຽນ ແລະ ລະບົບລາງວັນອາຊຽນຢ່າງມີປະສິດທິຜົນ, ການດຳເນີນການຕໍ່ເນື່ອງຂໍ້ຕົກລົງຮັບຮອງວິຊາຊີບການທ່ອງທ່ຽວ ແລະ ການສົ່ງເສີມການຕະຫຼາດການທ່ອງທ່ຽວໃນພາກພື້ນ, ພ້ອມທັງການປະຊາສຳພັນຮ່ວມມືກັນ ເພື່ອຍົກລະດັບອາຊຽນເປັນຈຸດໝາຍປາຍທາງທ່ອງທ່ຽວໜຶ່ງດຽວທີ່ມີຄຸນນະພາບ ແລະ ຍືນຍົງ. ຜົນສຳເລັດດັ່ງກ່າວເປັນພື້ນຖານທີ່ເຂັ້ມແຂງສຳລັບການສືບຕໍ່ເສີມສ້າງການຮ່ວມມືໃນການພັດທະນາການທ່ອງທ່ຽວໃນພາກພື້ນຂັ້ນຕໍ່ໄປ. ກອງປະຊຸມໄດ້ຮັບຮອງເອົາເອກະສານສຳຄັນຫຼາຍສະບັບ ເປັນຕົ້ນແມ່ນຍຸດທະສາດການຕະຫຼາດທາງດ້ານການທ່ອງທ່ຽວອາຊຽນ ປີ 2026 ຫາ 2030. ພ້ອມກັນນີ້ກໍໄດ້ຮ່ວມກັນປຶກສາຫາລືບັນດາໜ້າວຽກບຸລິມະສິດ ແລະ ສືບຕໍ່ຜັນຂະຫຍາຍບັນດາກິດຈະກຳທ່ອງທ່ຽວທີ່ໄດ້ຮັບຮອງຢູ່ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28 ທີ່ປະເທດມາເລເຊຍ. ກອງປະຊຸມໄດ້ຍົກສູງຄວາມສຳຄັນຂອງການສົ່ງເສີມການທ່ອງທ່ຽວແບບຍືນຍົງ, ມີຄວາມຍືດຫຍຸ່ນ ແລະ ມີຄຸນນະພາບ, ພ້ອມທັງສະແດງພັນທະຢ່າງແຂງແຮງໃນການປະກອບສ່ວນໃນການໃຊ້ແຜນຍຸດທະສາດການທ່ອງທ່ຽວອາຊຽນປີ 2026 ຫາ 2030 ເພື່ອເປັນແນວທາງໃນການດຳເນີນກິດຈະກຳຮ່ວມກັນ, ສ້າງຄວາມເຂັ້ມແຂງໃຫ້ແກ່ອາຊຽນ, ພ້ອມທັງເພີ່ມທະວີການຮ່ວມມືຂອງອາຊຽນໃນລະດັບພາກພື້ນ ແລະ ສືບຕໍ່ຜັນຂະຫຍາຍການຈັດຕັ້ງປະຕິບັດຢູ່ພາຍໃນປະເທດຂອງຕົນໃຫ້ມີຄວາມເຂັ້ມແຂງ ແລະ ປາກົດຜົນເປັນຈິງ. ພິທີໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ໂດຍການເປັນປະທານຂອງທ່ານ ແອນ້ອຍ ຄຳພັນ ໄຊເສດຖາ ປະທານກຳມະບານຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ເຂົ້າຮ່ວມໂດຍທ່ານ ກອງຄຳ ອິນທະວົງ ຮອງປະທານຄະນະບໍລິຫານງານພັກ ກຳມະບານແຂວງຄຳມ່ວນ, ທ່ານ ສົມພູ ອຸ່ນວົງຄຳເພັງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ຕະຫຼອດຮອດສະມາຊິກກຳມະບານເຂົ້າຮ່ວມ. ໃນພິທີໄດ້ຜ່ານບົດສະຫຼຸບປະເມີນຜົນຂອງການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ປະຈຳປີ 2025 ຕະຫຼອດຮອດໄລຍະທີ່ຜ່ານມາ, ກຳມະບານຮັກທ່ານແມ່ນໄດ້ເປັນເຈົ້າການໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງກຳມະບານ ກໍຄືການປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ຊຸກຍູ້ສົ່ງເສີມການພັດທະນາອົງການຈັດຕັ້ງກຳມະບານ, ໄດ້ເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ດ້ວຍຄວາມຮັບຜິດຊອບສູງ, ໂດຍສະເພາະການໂຄສະນາຂົນຂວາຍຂະຫຍາຍສະມາຊິກກຳມະບານ, ໄດ້ເປັນເຈົ້າການໃນການໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ແກ່ພະນັກງານສະມາຊິກກຳມະບານ ໄດ້ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍ, ກົດລະບຽບ ແລະ ນິຕິກຳຕ່າງໆຂອງກຳມະບານ, ເຂົ້າຮ່ວມເຊື່ອມຊຶມ ແລະ ສ້າງຂະບວນການເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກຳມະບານ ຈັດຂຶ້ນໄດ້ເປັນຢ່າງດີ, ເປັນເຈົ້າການໃນການປັບປຸງແບບແຜນວິທີເຮັດວຽກ, ແບບແຜນວິທີນຳພາຢ່າງເປັນປົກກະຕິ, ແນໃສ່ການປຸກລະດົມຊຸກຍູ້ໃຫ້ກັບພະນັກງານ, ສະມາຊິກກຳມະບານ ໄດ້ພ້ອມກັນຕັ້ງໜ້າແຂ່ງຂັນ, ຈັດຕັ້ງປະຕິບັດ, ສ້າງຜົນງານຕໍ່ກັບວຽກງານວິຊາສະເພາະທີ່ຕົນຮັບຜິດຊອບໃຫ້ມີປະສິດທິພາບສູງ. ເຊິ່ງໃນນີ້ຍັງໄດ້ຕີລາຄາປະເມີນຜົນຂອງການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ, ພ້ອມທັງຜ່ານຈຸດດີຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານຫ້າເປັນເຈົ້າ. ພ້ອມກັນນັ້ນ, ຍັງໄດ້ຜ່ານທິດທາງແຜນການຄາດໝາຍສູ້ຊົນປະຈຳປີ 2025. ໃນໂອກາດດຽວກັນ, ຍັງໄດ້ມອບໃບຢັ້ງຢືນກົມກອງຫ້າເປັນເຈົ້າ ຈຳນວນໜຶ່ງໃບໃຫ້ກັບກົມກອງ, ມອບໃບຢັ້ງຢືນຫ້າເປັນເຈົ້າໃຫ້ກັບບຸກຄົນ 98 ທ່ານ, ຍິງ 34 ທ່ານ. ພ້ອມດຽວກັນນີ້ ກໍໄດ້ພ້ອມກັນຂຶ້ນຈັບມືເພື່ອເປີດຂະບວນການແຂ່ງຂັນຫ້າເປັນເຈົ້າປະຈຳປີ 2026. ໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ວາງທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ໃນນັ້ນແມ່ນມີຫ້າທິດທາງລວມຄື: ໜຶ່ງ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສອງ, ສ້າງນະຄອນຫຼວງວຽງຈັນໃຫ້ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ຄຸນນະພາບຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ບົນພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຂະຫຍາຍຕົວຕໍ່ເນື່ອງຕາມທິດສັງຄົມນິຍົມ. ສາມ, ພັດທະນານະຄອນຫຼວງວຽງຈັນໃຫ້ເປັນນະຄອນໜ້າຢູ່ 6 ສ ຍືນຍົງ, ທັນສະໄໝເປັນກ້າວໆ, ປົກປັກຮັກສາສິ່ງແວດລ້ອມ, ສາມາດຮັບມືກັບການປ່ຽນແປງຂອງດິນຟ້າອາກາດ. ສີ່, ຊຸກຍູ້ສົ່ງເສີມການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ນະວັດຕະກຳໃໝ່ ເຊັ່ນ ລະບົບປະມວນຜົນແບບລວມສູນ, ປັນຍາປະດິດ, ອິນເຕີເນັດເທິງມືຖືຄວາມໄວສູງ, ເຄືອຂ່າຍອິນເຕີບຣອດແບນຍຸກໃໝ່, ການເກັບກຳປະມວນຜົນຂໍ້ມູນໃຫຍ່, ເຕັກໂນໂລຊີຖານຂໍ້ມູນແບບບໍ່ລວມສູນ, ການຮຽນຮູ້ໂດຍກົນຈັກ, ພັດທະນາເສດຖະກິດຍຸກ 4.0 ແລະ ກາຍເປັນນະຄອນອັດສະລິຍະ. ຫ້າ, ປັບປຸງ ແລະ ກໍ່ສ້າງພັກປອດໃສ, ເຂັ້ມແຂງໜັກແໜ້ນ, ພະນັກງານສະມາຊິກມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ສົມຄູ່ກັບໜ້າທີ່ການເມືອງ, ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ, ວຽກງານພະນັກງານຕາມທິດຫັນເປັນໜຸ່ມ, ພ້ອມອຸທິດຕົນເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ສຳລັບຄາດໝາຍສູ້ຊົນຂອງນະຄອນຫຼວງວຽງຈັນ ແມ່ນມີ 12 ຄາດໝາຍ ເປັນຕົ້ນແມ່ນ: ໜຶ່ງ, ຍົກສູງບົດບາດການນຳພາຂອງພັກໃນທຸກຂົງເຂດວຽກງານ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 80 ສ່ວນຮ້ອຍຂອງຈຳນວນໜ່ວຍພັກທັງໝົດ, ຂະຫຍາຍສະມາຊິກພັກບໍ່ໃຫ້ຫຼຸດ 5,000 ສະຫາຍ. ສອງ, ເອົາໃຈໃສ່ຕິດຕາມກວດກາ, ແກ້ໄຂການສໍ້ລາດບັງຫຼວງໃຫ້ສະມາຊິກພັກໄດ້ແຈ້ງປະຫວັດຊັບສິນ 100 ສ່ວນຮ້ອຍ, ແກ້ໄຂຜົນກວດກາ ແລະ ກວດສອບໃຫ້ໄດ້ 70 ສ່ວນຮ້ອຍຂຶ້ນໄປ. ສາມ, ຮັບປະກັນຄວາມສະຫງົບປອດໄພທົ່ວປວງຊົນ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ການປຸ້ນຈີ້ຊິງຊັບ, ອຸບັດຕິເຫດ, ອັກຄີໄພ, ການຄາດຕະກຳ, ບັນຫາຢາເສບຕິດ ແລະ ອື່ນໆ, ຮັບປະກັນການສ້າງກຳລັງກອງຫຼອນ ປກສ ຕາແສງ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ສີ່, ອັດຕາການຂະຫຍາຍຕົວເສດຖະກິດສະເລ່ຍບໍ່ໃຫ້ຫຼຸດ 8 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153 ຕື້ກວ່າກີບ, ສະເລ່ຍຕໍ່ຫົວຄົນໃຫ້ບັນລຸ 134 ລ້ານກວ່າກີບ. ກອງປະຊຸມຈັດຂຶ້ນໃນວັນທີ 28 ມັງກອນ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ທ່ານ ບຸນທັນ ໂພທິລາດ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍົມມະລາດ, ທ່ານ ຄຳສຸກ ວັນທະວົງສາ ປະທານຄະນະກຳມະການຍຸຕິທຳ ແລະ ປກສ ປກສ ສະພາປະຊາຊົນແຂວງ ທັງເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຍົມມະລາດ, ມີບັນດາຂະແໜງການອ້ອມຂ້າງເມືອງເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຄົ້ນຄວ້າ, ປຶກສາຫາລື ແລະ ພິຈາລະນາຮັບຮອງເອົາຮ່າງບົດລາຍງານການເຄື່ອນໄຫວພົບປະພໍ່ແມ່ປະຊາຊົນ ຕິດພັນກັບການໂຄສະນາເຜີຍແຜ່ຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ພາຍຫຼັງສຳເລັດການເຄື່ອນໄຫວຄັ້ງວັນທີ 26 ຫາ 27 ມັງກອນ 2026 ຜ່ານມານີ້ ເພື່ອພິຈາລະນາຮັບຮອງເອົາບັນດາຂໍ້ສະເໜີຂອງປະຊາຊົນທີ່ຄະນະ ສສຊ ສສຂ ໄດ້ສັງລວມມາ ເປັນຕົ້ນແມ່ນ ການພັດທະນາພື້ນຖານໂຄງລ່າງເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ຕົກລົງມອບໝາຍຄວາມຮັບຜິດຊອບໃຫ້ອົງການລັດຂັ້ນຕ່າງໆນຳໄປແກ້ໄຂ ເພື່ອຕີລາຄາຄືນດ້ານດີດ້ານອ່ອນ ກໍຄືບັນດາຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ຈາກການເຄື່ອນໄຫວພົບປະໃນຄັ້ງນີ້. ກອງປະຊຸມໄດ້ຮັບຟັງການຊີ້ແຈງຈາກບັນດາຫ້ອງການທີ່ກ່ຽວຂ້ອງ ເພື່ອຮັບເອົາຂໍ້ສະເໜີຂອງປະຊາຊົນໄປຈັດຕັ້ງປະຕິບັດໃນຂັ້ນຕໍ່ໄປ. ກອງປະຊຸມຍັງໄດ້ຮັບຟັງການໂອ້ລົມທ່ານ ບຸນມີ ພິມມະສອນ ເຊິ່ງທ່ານໄດ້ຮຽກຮ້ອງ ແລະ ມອບຄວາມຮັບຜິດຊອບໃຫ້ຄະນະພັກ, ອົງການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນນຳເອົາບັນດາຄຳສະເໜີຂອງປະຊາຊົນໄປຈັດຕັ້ງປະຕິບັດໃຫ້ສຳເລັດຜົນເປັນຢ່າງດີ. ພາຍຫຼັງໄດ້ຈັດຕັ້ງປະຕິບັດສຳເລັດແລ້ວ ຫຼື ຍັງບໍ່ທັນຈັດຕັ້ງປະຕິບັດ, ມອບໃຫ້ພາກສ່ວນທີ່ກ່ຽວຂ້ອງລາຍງານເປັນລາຍລັກອັກສອນໃຫ້ສະພາປະຊາຊົນແຂວງ ເພື່ອກະກຽມປະເມີນຄືນໃນຂັ້ນຕໍ່ໄປ. ເພື່ອເປັນການຫວນຄືນມູນເຊື້ອປະຕິວັດຂອງຊາດລາວ ກໍຄືມູນເຊື້ອພິລະອາດຫານການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວິລະຊົນ ຊາດລາວວິລະຊົນ ທີ່ຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ. ດັ່ງນັ້ນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີປາຖະກະຖາ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026 ຂຶ້ນຢູ່ທີ່ສະໂມສອນກະຊວງ ໃຫ້ກຽດປາຖະກະຖາຄັ້ງນີ້ ໂດຍສະຫາຍ ກີແກ້ວ ສິງນາວົງ ປະທານກວດກາພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຄະນະພັກກະຊວງ, ເລຂາ, ຮອງເລຂາຄະນະພັກຮາກຖານ, ຮາກຖານໜ່ວຍພັກ, ບັນດາໜ່ວຍພັກທີ່ຂຶ້ນກັບ, ພ້ອມດ້ວຍອົງການຈັດຕັ້ງມະຫາຊົນອ້ອມຂ້າງກະຊວງເຂົ້າຮ່ວມ. ຈຸດປະສົງຂອງການປາຖະກະຖາຄັ້ງນີ້ ແມ່ນເພື່ອເຊື່ອມຊຶມໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້, ເຂົ້າໃຈມູນເຊື້ອປະຕິວັດຂອງຊາດລາວເຮົາ, ມູນເຊື້ອຕໍ່ສູ້ພິລະອາດຫານການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວິລະຊົນ, ຊາດລາວວິລະຊົນ ທີ່ຍາດມາໄດ້ໃນຕະຫຼອດໄລຍະ 77 ປີຜ່ານມາ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນການສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມັກຄີເປັນປຶກແຜ່ນ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ ແລະ ເປັນເຈົ້າການເຂົ້າຮ່ວມໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄອບຄົວບຸກຄົນທີ່ໄດ້ເສຍສະຫຼະຊີວິດ, ຜູ້ເສຍອົງຄະ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ. ສຳລັບເນື້ອໃນທີ່ນຳມາປາຖະກະຖາປະກອບມີ ປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານໄຊຊະນະ, ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວແຕ່ລະໄລຍະ, ທາດແທ້ ແລະ ມູນເຊື້ອອັນສະຫງ່າງາມອົງອາດຂອງກອງທັບປະຊາຊົນລາວ, ລວມທັງວຽກງານສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຊາດຂອງກອງທັບປະຊາຊົນລາວ.